ຽວມື້ນີ້ຈະມາແນະນຳ ຈະພາມາເບິ່ງຕະຫຼາດສົດຢູ່ຫຼວງພະບາງວ່າຕະຫຼາດມັນເປັນແນວໃດເນາະ. ດຽວມາເບິ່ງຕາມກັນເລີຍເນາະ. ຈະມີຕະຫຼາດສົດ ຈະມີສິນຄ້າຫຼາຍຢ່າງ ສ່ວນຫຼາຍຈະເປັນອາຫານສົດທີ່ວ່າຊິຂາຍໃນຕະຫຼາດສົດເນາະ. ຕະຫຼາດຂອງຫຼວງພະບາງເນາະ ຊິພາເບິ່ງມື້ນີ້. ອັນນີ້ກໍຈະເປັນຜົນລະໄມ້ ຈະມີພວກເຂົ້າສານ ມີຊີ້ນ ມີຫຍັງຫຼາຍອັນຢູ່ເນາະ. ນີ້ໝາກລຳໄຍ. ນີ້ເປັນປາ ປານ້ຳຂອງເນາະ ເຂົາຈະຂາຍເປັນແບບນີ້. ແຕ່ວ່າໄດ້ມາຫຼາຍມື້ແລ້ວ. ນີ້ກໍຈະເປັນແມ່ຄ້າທີ່ຂາຍພວກຜົນລະໄມ້ ແລ້ວກໍມີຜັກ ຜັກສົດເນາະ ທີ່ວ່າເຂົາຂາຍແຖວນີ້ເນາະ. ແລ້ວຈະມີເຄື່ອງແບບຫັດຖະກຳ ເປັນເຄື່ອງທີ່ລະລຶກ ອາຫານຂອງເຄື່ອງທີ່ລະລຶກ. ກິນແລ້ວແຊບ. ສົ້ມ. ຖົ່ວຫຍັງນີ້? ຖົ່ວເຫຼືອງເນາະ. ດຽວກ່ອນ ເປັນໄອນະຊ່ວງນີ້. ອັນກາເຟຖົງເທົ່າໃດ? ກາເຟຖົງເທົ່າໃດ? ຖົງ 25,000. ຖົງ 25,000. ເອົາກາເຟນີ້ສອງຖົງ. ເອົາໃຫຍ່ນ້ອຍ. ເອົາເທີໂບເດີ ອໍຣິຈິນໍ. ຮະ? ເອົາສອງຖົງ. ສີຫຍັງ? ເອົານີ້ ອໍຣິຈິນໍ ສີເຫຼືອງນີ້ນະ. ເອີ ສີເຫຼືອງ ສີເອົາແບບ ຕຸ້ຍລູກແມ່ໄປເອົາລົດໃຫຍ່ ຂ້ອຍບໍ່ໜຶ່ງໄປຢາສີຂຽວ. 50. 12,000. ຈະເອົາຫຍັງ? ແລະອັນນີ້ເດ້ ອັນຜັກ ເອີຍ ຜົນລະໄມ້ຕົວນີ້ເບິ່ງ. ຜົນລະໄມ້ນີ້ 30,000. 30,000 ເປັນ 80,000 ເນາະ. 50. ແມ່ນແລ້ວນະ ແມ່ນ. 80,000. ມາຊື້ກາເຟລາວເນາະ ກິນກາເຟຕອນເຊົ້າ ແລ້ວກໍຊື້ໝາກໄມ້. ອັນນີ້ເປັນພວກຂາຍໝາກໄມ້ທຳມະດາ. ຊິພາໄປເບິ່ງແຖວພຸ້ນ ແລ້ວກໍຊິກັບມາ. ນີ້ກໍຂາຍເຂົ້າໜົມ. ນີ້ເປັນເຂົ້າປາດຫຼວງພະບາງ. ໂອ້ ຄົມແລ້ວ. ປາຫຍັງນະນີ້ ຄືອັນເປັນອັນນີ້? ປາຕະພຽນ ປາຕະພຽນ ປາຕະພຽນ. ປາຕະພຽນ ໄທເຂົາເອີ້ນປາຕະພຽນ ແຕ່ວ່າລາວເອີ້ນປາຟ້າໄຫຼ. ອໍ ປາຟ້າໄຫຼ. ໂອ້ ຄືໂຕໃຫຍ່ຂະໜາດເລີຍເນາະ ເປັນແນວນີ້. ປາຊິງງົວຈະເຊົ້ານີ້ ເວລາປາຕອງ. ນີ້ເປັນໝາກໄມ້. ອັນນີ້ກໍຈະເປັນຫ້ອມທີ່ເຂົາຂາຍຊີ້ນສົດເນາະ. ບໍ່ມີ ໄດ້ແຕ່ມັນ ເຄື່ອງມີແຕ່ຂອງຈີນ ມັນໃຫ້ຫົວໃຫຍ່ແລ້ວ ມີແຕ່ຂອງຈີນ.